ບາຍດີອີກຄັ້ງເນາະ, ສຳລັບມື້ນີ້ເນາະ ຈະມາແນະນຳວິທີການນຳໃຊ້ເນາະ, ນຳໃຊ້ໂປຣແກຣມ Camtasia 8 ນີ້ເນາະ, ກ່ຽວກັບການບັນທຶກສຽງເນາະ ຫຼືວ່າໃຜອາດຈະສົນໃຈໃນການເຮັດແບບເປັນບົດສອນທີ່ວ່າໂຫຼດເອົາໄຟລ໌ຈາກ YouTube ເນາະ ມາ ແລ້ວມາມອດສຽງເນາະ, ມາມອດສຽງຂອງໄຟລ໌ວິດີໂອຕົ້ນສະບັບຫັ້ນເນາະ ແລ້ວກະພາກສຽງຕົວເອງໃສ່ເນາະ, ກໍຄືວ່າການບັນທຶກສຽງຕົນເອງໃສ່. ຄັນຊັ້ນເຮົາລອງໄປເບິ່ງເນາະ ຕົວຢ່າງສຳລັບການເຮັດພາກສາລະຄະດີເນາະ ຂອງນັກສຶກສາຫ້ອງ A. ປະຊາຊົນກວ່າ 2.5 ລ້ານຄົນໄດ້ຮັບຜົນກະທົບຈາກເຫດການອຸທົກກະໄພຄັ້ງຮ້າຍແຮງທີ່ສຸດໃນຮອບ 80 ປີ, ທ່າມກາງໂລກລະບາດຫຼັງມໍລະສຸມທີ່ພາກຊີວິດຂອງຄົນໄປແລ້ວເຖິງ 1,500 ຄົນ. ປາກົດການຂຸມຍຸບເກີດຂຶ້ນໃນກາງຖະໜົນໃນມົນທົນຊີຈຽງ, ປາກຂຸມກວ້າງ 27 ຟຸດ ແລະ ເລິກ 20 ຟຸດ, ແລະ ໃນເວລາໄລ່ເລ່ຍກັນໃນເມືອງໜານຊາງ, ມົນທົນຊຽງຊີ ໄດ້ເກີດຂຸມຍຸບຂະໜາດໃຫຍ່ບໍລິເວນສູນກາງແຜ່ນດິນໄຫວເຖິງ 26 ຂຸມ ແລະ ປາກົດການຂຸມຍຸບຂະໜາດໃຫຍ່ສີ່ແຫ່ງໃນເມືອງກວາງຊີ. ອາດຈະເລີ່ມແລກອາດຈະດາວໂຫຼດເນາະ, ດາວໂຫຼດເອົາໄຟລ໌ YouTube ຈາກ ໂຫຼດໄຟລ໌ວິດີໂອຈາກ YouTube ມາກ່ອນເນາະ, ແລ້ວກະ import media ນີ້ເຂົ້າມາ. ອາດຈະເປັນອັນນີ້ຕົວຢ່າງເນາະ. ເຊັ່ນວ່າວິດີໂອນີ້ລອງເບິ່ງ ກໍສົມມຸດວ່າຈັ່ງຊີ້ເນາະ. ຢ່າລືມປັບຂະໜາດວິດີໂອເນາະ, ອາດຈະປະມານ 800 600 ເນາະ ແລະ ສາມາດຫຼິ້ນເບິ່ງ. ເວີກຊັອບ ສວຍໃສດ້ວຍໂຟໂຕ້ຊັອບ ກໍເປັນທີ່ຊາບກັນຢູ່ແລ້ວນະຄະ ວ່າຣິ້ວຮອຍບົນໃບ ອັນນີ້ແມ່ນເຂົາພາກພາສາໄທເນາະ, ແຕ່ວ່າເຮົາແປງມາເປັນພາສາລາວເນາະ, ເຮົາກໍຕ້ອງມອດສຽງເຂົາກ່ອນເນາະ, ໂດຍການຄລິກໃສ່ວິດີໂອຫັ້ນເນາະ, ແຕະວິດີໂອຫັ້ນ ແລ້ວກໍເຂົ້າອອດິໂອເນາະ, ແລ້ວກະມັນຊິມີແຖບຂຶ້ນມາ, ມີແຖບສີຂຶ້ນມາ, ແລ້ວປັບເນາະ, ປັບຄວາມດັງລົງຕ່ຳສຸດເລີຍ, ຄືວ່າສຽງມັນຈະຫາຍໄປເນາະ. ອັນນີ້ແມ່ນສຳລັບການມອດ. ຈາກນັ້ນກ່ອນເຮົາຈະຕຶກສຽງເຂົ້າໃສ່ ເຮົາຕ້ອງໄດ້ຟັງໃຫ້ມັນເຂົ້າໃຈລາຍລະອຽດການເຮັດສາກ່ອນ ຫຼືວ່າອາດຈະຂຽນສະຄຣິບເນາະ ກ່ຽວກັບຄຳອະທິບາຍການຕົບແຕ່ງຮູບນີ້ໄວ້ເສຍເທື່ອ ແລ້ວກໍພຽງແຕ່ມາອ່ານ ຫຼືວ່າພາກບັນຍາຍຄືນເນາະ. ແລ້ວກໍໃນການບັນທຶກສຽງ ເຮົາອາດຈະມີຢູ່ສອງວິທີເນາະ, ວິທີໜຶ່ງອາດຈະດາວໂຫຼດເນາະ ຄືຄອມ ແມ່ນຄອມ ອາດຈະບັນທຶກສຽງໃສ່ໂທລະສັບເນາະ ແລ້ວກໍເອົາໄຟລ໌ຈາກໂທລະສັບມາເຂົ້ານີ້ເນາະ, ກໍຄືອາດຈະດຶງເຂົ້າມາເປັນແທຣັກ 2 ເນາະ ເປັນໄຟລ໌ MP3 ໄຟລ໌ MWV ຫັ້ນເນາະ, ເຮົາດຶງມາໃສ່ແທຣັກ 2 ເປັນໄຟລ໌ພາກເນາະ ຫຼືອີກວິທີໜຶ່ງອາດຈະພາກໂດຍກົງໃສ່ໃນໂປຣແກຣມນີ້ເລີຍເນາະ ໂດຍການເຂົ້າ More ແລ້ວກໍ Voice Narration ນີ້ເນາະ ແລ້ວກໍໃຫ້ກົດຕົວນີ້ເນາະ Start Recording. ແຕ່ຕ້ອງເອົາໃຈໃສ່ໜ້ອຍໜຶ່ງວ່າໄມເຮົາຕ້ອງໄດ້ສຽບແລ້ວບໍ່ເນາະ, ເຮົາສຽບໄມເພື່ອສຽບໄມໃສ່ໃນໂຕມິກມັນນະເນາະ ອັນທີ່ວ່າຢູ່ໃນຄອມ ແລ້ວເຮົາກໍກົດຕົວນີ້ ກົດ Start Recording ແລ້ວກໍພາກໄປເນາະ, ພາກຄຽງຄູ່ກັນກັບນີ້ແຫຼະເນາະ ກັບວິດີໂອນີ້ ມັນຈະຄ່ອຍເລື່ອນໄປ ເຫັນໂຕກຳກັບນີ້ ມັນຈະຄ່ອຍເລື່ອນໄປ ເຮົາກໍພາກ. ຫຼັງຈາກນັ້ນກໍ Stop ເນາະ, ຫຼັງຈາກທີ່ມັນແລ່ນ Stop Recording ນີ້ ມັນຈະໃຫ້ເຮົາໄປເກັບໄຟລ໌ນີ້ໄວ້ໃສເນາະ. ສົມມຸດນີ້ເຮົາໃສ່ວ່າ ເນາະ ເຟຣມ 2 ເອົາລະເຟຣມ 2 ຈະມີປະມານນີ້ ແລ້ວກະເຊບເນາະ ເຊບໄຟລ໌ໂປຣເຈັກ ແລ້ວກະຖືວ່າສຳເລັດ. ຖ້າວ່າເປັນໄຟລ໌ທີ່ມາຈາກໂທລະສັບເນາະ ເປັນໄຟລ໌ທີ່ເຮົາເຣຄອດໄວ້ນະ ທີ່ເຮົາເຣຄອດເນາະ ເຮົາດຶງມາຈາກໂທລະສັບເນາະ. ສະບາຍດີເນາະ ດຽວມື້ນີ້ເຮົາມາແນະນຳວິທີການບັນທຶກເນາະ ບັນທຶກເອົາບົດສອນ. ນີ້ແມ່ນການເອົາໄຟລ໌ສຽງຈາກໂທລະສັບເນາະ ບັນທຶກສຽງຕ່າງຫາກ ບັນທຶກວິດີໂອຕ່າງຫາກ ແລ້ວມາແປະໃສ່ກັນເນາະ. ກໍຈະມີປະມານນັ້ນເນາະ ສຳລັບການມອດສຽງ ແລ້ວກໍການເອົາສຽງໃສ່ເນາະ ຫຼືພາກສຽງໃສ່. ສ່ວນໂຕບັນທຶກສຽງຢູ່ໃນໂທລະສັບນະ ອາດຈະເປັນໂປຣແກຣມ Smart Voice Recorder ເນາະ ເຮົາສາມາດເສີດຫາຢູ່ໃນ Play Store ເນາະ Play Store ຂອງ Android ໄດ້ເນາະ. ສຳລັບມື້ນີ້ກໍມີປະມານນັ້ນເນາະ ສຳລັບການພາກສຽງໃສ່ເນາະ.